ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດທຸກຜູ້ທຸກຄົນເດີ. ມື້ນີ້ແມ່ຄົວມາແຊວິທີເຮັດບັນກວນໃຫ້ພີ່ໃຫ້ນ້ອງເບິ່ງອີກຮອບໜຶ່ງເນາະພີ່ນ້ອງເນາະ. ສູດນີ້ກະອອກມາແຊບດີ ໜຽວນຸ້ມຄືເກົ່າເນາະພີ່ນ້ອງເນາະ ທີ່ວ່າແມ່ຄົວເຄີຍແຊມາຫຼາຍຮອບແລ້ວເນາະ. ແຕ່ສູດນີ້ແມ່ຄົວຈະເຮັດໃຫ້ງ່າຍໆ ສຳລັບພີ່ໆນ້ອງໆເນາະ ຈະເອົາແປ້ງສິງກະໂປຖົງໜຶ່ງ ຫຼືວ່າແປ້ງມັນສຳປະຫຼັງຫັ້ນເນາະພີ່ນ້ອງເນາະ ຖົງໜຶ່ງ ແລ້ວກະແປ້ງເຂົ້າເຈົ້າຖົງໜຶ່ງ ປະສົມ 1 ຕໍ່ 1 ເນາະ. ແລ້ວເຮົາມາເບິ່ງນຳກັນວ່າແມ່ຄົວປະສົມກັບນ້ຳແນວໃດແດ່ເນາະພີ່ນ້ອງເນາະ. ແຕ່ກ່ອນແມ່ຄົວຈະໄປປະສົມແປ້ງໃຫ້ພີ່ໃຫ້ນ້ອງເບິ່ງ ແມ່ຄົວກໍຈະຂົ້ວໃສ່ອັນບັນກວນກ່ອນເດີພີ່ນ້ອງເດີ. ໃສ່ບັນກວນນີ້ແມ່ຄົວກຽວກະທຽມເນາະ ແລ້ວກໍຂົ້ວກັບໝູໝຸ່ນເດີ. ຂົ້ວຈົນໝູໝຸ່ນສຸກລຽບຮ້ອຍແລ້ວ ແມ່ຄົວກໍຈະຊອຍຫອມກັບເຫັດກະຕັນເນາະ ທີ່ວ່າແມ່ຄົວຊອຍນ້ອຍໆ ຕົ້ມມາລຽບຮ້ອຍເນາະ ເອົາມາຂົ້ວໃສ່ ເພາະວ່າມັນຈຶ່ງອັນ ບໍ່ໄດ້ໃຊ້ເວລາຂົ້ວເຫັດດົນເນາະ ມັນຊິຟົ້ງເນາະ. ສຳລັບສູດທີ່ວ່າຂົ້ວເຫັດກະຕັນ ແມ່ຄົວຕົ້ມກ່ອນເດີພີ່ນ້ອງເດີ. ບັດນີ້ເຮົາມາເບິ່ງວິທີປະສົມແປ້ງນຳກັນເລີຍເນາະພີ່ນ້ອງເນາະ. ແມ່ຄົວຕັດເອົາແປ້ງເຂົ້າເຈົ້າຖົງໜຶ່ງເນາະ ໃສ່ໝົດຖົງເລີຍ 400 ກຣາມເນາະ ແລ້ວກໍແປ້ງສິງກະໂປ ຫຼືວ່າແປ້ງມັນສຳປະຫຼັງເດີພີ່ນ້ອງເດີ ຖົງໜຶ່ງຄືກັນເນາະພີ່ນ້ອງເນາະ ປະລິມານເທົ່າກັນ 400 ກຣາມເດີ. ຫຼັງຈາກນັ້ນກໍປະສົມແປ້ງໃຫ້ມັນເຂົ້າທົ່ວເຖິງກັນ ແລ້ວກໍນຳນ້ຳທຳມະດາມາເນາະ ນ້ຳເຢັນທຳມະດາ 1400 ml ເດີພີ່ນ້ອງເດີ. ແລ້ວກໍຕີກັບແປ້ງໃຫ້ມັນລະລາຍເນາະ ໃຫ້ມັນລະລາຍລະອຽດກ່ອນລຽບຮ້ອຍ ແລ້ວແມ່ຄົວກໍຈະຕົ້ມນ້ຳຮ້ອນເນາະ ຕົ້ມນ້ຳຮ້ອນມາຖອກລົງໃສ່ 1400 ml ທໍ່ກັນເລີຍເດີພີ່ນ້ອງເດີ. ນ້ຳເຢັນກັບນ້ຳຮ້ອນນີ້ປະລິມານທໍ່ກັນເນາະພີ່ນ້ອງເນາະ. ຫຼັງຈາກນັ້ນກໍຈະຕີແປ້ງໃຫ້ມັນນັ້ນ ປະສົມເຂົ້າກັນເປັນທີ່ລຽບຮ້ອຍເນາະ. ຢາກປະໄວ້ປະມານເຄິ່ງຊົ່ວໂມງ ຫຼືວ່າ 15 ນາທີ. ແຕ່ແມ່ຄົວນີ້ບໍ່ໄດ້ປະເດີພີ່ນ້ອງ ແມ່ຄົວຈະເຮັດເລີຍເນາະພີ່ນ້ອງເນາະ. ເຮັດເລີຍກໍໄດ້ ເພາະວ່າເຮົາເລັ່ງແປ້ງລຽບຮ້ອຍເນາະ ດ້ວຍນ້ຳຮ້ອນລຽບຮ້ອຍແລ້ວ ແປວ່າແປ້ງມັນກໍຈະໜຽວນຸ້ມແລ້ວເນາະ ມັນຈະບໍ່ຂາດແລ້ວພີ່ນ້ອງ. ໃສ່ເກືອລົງໄປບ່ວງກາເຟໜຶ່ງເດີ ແລ້ວກໍນ້ຳມັນພືດເນາະ ປະມານສາມບ່ວງແກງເດີພີ່ນ້ອງເດີ. ຕີແປ້ງໃຫ້ມັນປະສົມເຂົ້າກັນດີໆ. ສູດນີ້ນະ ພີ່ນ້ອງສາມາດໝັກຂ້າມຄືນໄວ້ ມື້ອື່ນເຊົ້າມາເຮັດກໍແຮງນຸ້ມແຮງໜຽວຄືເກົ່າເດີພີ່ນ້ອງເດີ. ແຕ່ມື້ນີ້ແມ່ຄົວເຮັດເລີຍເນາະ ເພາະວ່າບໍ່ມີເວລາເນາະ. ມື້ນີ້ບັງເອີນມີເວລາກໍຊິເຮັດເລີຍ. ຫຼັງຈາກນັ້ນແມ່ຄົວກໍຈະມາເຮັດໃສ່ໃນໝໍ້ນັນສະຕິກເດີພີ່ນ້ອງເດີ. ແມ່ຄົວຈະທານ້ຳມັນແຕ່ຮອບດຽວທຳອິດນະ ແມ່ຄົວໃສ່ກັບອັນຝອຍທາເນາະ ດົນໆທາບາດໜຶ່ງ ຄືສີ່ ຫ້າ ຫົກອັນ ແລ້ວກໍທາບາດໜຶ່ງເນາະ ເພາະວ່າໝໍ້ນີ້ມັນແມ່ນໝໍ້ທີ່ວ່າບໍ່ຕິດເນາະພີ່ນ້ອງ. ເດ້ພີ່ນ້ອງ ອອກມາບັນກວນແມ່ຄົວກໍປະມານນີ້ເດີ ບາງແລ້ວກໍນຸ້ມນວນ ບໍ່ຂາດເດີພີ່ນ້ອງເດີ ໜຽວໆ ນຸ້ມໆ ແຊບພີ່ນ້ອງ. ສູດນີ້ແປວ່າເຮັດກິນເຮັດຂາຍກໍໄດ້ເນາະພີ່ນ້ອງເນາະ. ສຳລັບຫໍ່ກໍສຸດແລ້ວແຕ່ພີ່ນ້ອງມັກເດີ ຫໍ່ແບບໃດກໍຫໍ່ ມົນໆ ກົມໆ ກໍໄດ້ ເປໆ ຍາວໆ ກໍໄດ້ ແຕ່ແມ່ຄົວເຮັດໝໍ້ອາວນ້ອຍເດີມື້ນີ້ເດີ ບໍ່ໄດ້ໃສ່ໝໍ້ໃຫຍ່ຫຼາຍ ກໍເລີຍໄດ້ປະມານອັນຕອນປະມານສ່ຳນີ້. ສຸດທ້າຍນີ້ແມ່ຄົວກໍຈະໄດ້ຂໍຈົບຄລິບລົງເທົ່ານີ້ເດີພີ່ນ້ອງເດີ. ຖ້າທ່ານໃດເຫັນວ່າຄລິບແມ່ຄົວມີປະໂຫຍດຕໍ່ພີ່ຕໍ່ນ້ອງ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ແມ່ຄົວແດ່ເດີ. ຂອບໃຈຫຼາຍໆ ເຈີກັນໃໝ່ຄລິບໜ້າ ບາຍບາຍ.